ໃນປັດຈຸບັນເນາະ ສຳລັບອັນເອື້ອງຢູ່ໃນບ້ານເຮົານີ້ມັນມີໜ້ອຍຖ້າທຽບໃສ່ເມື່ອກ່ອນ ແຕ່ວ່າສຳລັບເອື້ອງເຮົາທີ່ນຳມາຂະຫຍາຍພັນນີ້ມີສອງຊະນິດເນາະ ເຮົາໄດ້ນຳມາຂະຫຍາຍພັນ ມີເອື້ອງອັນດອກນ້ຳເຜິ້ງກັບເອື້ອງຕາແສະ ແລະ ເອື້ອງທີ່ເຮົານຳມາຂະຫຍາຍພັນນີ້ແມ່ນເຮົາໄປເກັບຢູ່ຕາມທຳມະຊາດ ເຊິ່ງເຮົາໄດ້ເກັບເອົາໝົດເຫງົ້າເນາະ ທັງເຫງົ້າທັງໃບ ໄດ້ເອົານຳມາຂະຫຍາຍພັນ. ເອົາ ສຳລັບວິທີການຂະຫຍາຍພັນເນາະ ເຊິ່ງເຮົາໄດ້ແຍກອອກເນາະ ຮາກ ດຶງອອກເປັນເຫງົ້າແບບນີ້ເນາະ ແລະ ເຮົາໄດ້ໄປເອົາໄປໃສ່ອັນນີ້ເນາະ ມຸດ ເປັນມຸດພ້າວເນາະ ແລ້ວເຮົາໄດ້ໄປຍັດໃສ່ ແລ້ວບຳລຸງຮັກສາມັນ ໂດຍເຮົາຫົດນ້ຳມື້ໜຶ່ງສອງເທື່ອເນາະ ແລະ ສຳລັບຈຸດປະສົງເຮົາຊິໄປອັນແຂວນຫັ້ນ ຍ້ອນວ່າເຮົາມັກປະດັບປະດາເນາະ ຕາມເຮືອນຊານ ເຊິ່ງມັນຈະປະດັບປະດາໃຫ້ມັນສວຍງາມເນາະ. ອັນສຳລັບເອື້ອງອ້າຍນຳມາອັນປະດັບນີ້ ອ້າຍມາແຕ່ໃສເກາະ? ໂອ້ ເອື້ອງນີ້ສ່ວນຫຼາຍກໍເອົາເກັບມາແຕ່ທຳມະຊາດ ແລະ ມາ ເອົາມາແຕ່ທຳມະຊາດເນາະ ພູ ແລ້ວ ຜາແຖວບ້ານເຮົານີ້ແຫຼະ. ເຈົ້າ ແລ້ວເອື້ອງຢູ່ອັນເອົາມາປະດັບນີ້ ສ່ວນຫຼາຍນີ້ມັນເອື້ອງປະເພດໃດ? ໂອ້ ເອື້ອງນີ້ເຮົາ ສ່ວນຫຼາຍເອື້ອງທີ່ເຮົາປະດັບນີ້ ມີແຕ່ເອື້ອງດອກເຜິ້ງນີ້ແຫຼະ ກັບໂຕຍາວໆ ຄືແສມ້ານີ້ແຫຼະ. ສາເຫດທີ່ເອົາມາປະດັບນີ້ມັນເປັນແນວໃດ? ໂອ້ ມັນເຫັນຢູ່ປ່າມັນງາມເນາະ ເຮົາກໍເອົາມາປະດັບຕາມບ້ານເຮືອນເຮົາ ຄືວ່າງາມຊັ້ນເດ. ແລ້ວແຖວນີ້ນີ້ ການນຳໃຊ້ເອື້ອງນີ້ກໍເປັນແນວໃດ ມີຫຼາຍຢູ່ບໍ່? ໂອ້ ກະຫຼາຍເຕີບ ໂອ້ ແຕ່ຫຼັງຄາເຮືອນນີ້ ແຕ່ກໍຍັງໜ້ອຍຢູ່ ກໍບໍ່ທັນຫຼາຍຕີປານໃດເທື່ອ ເພາະວ່າສ່ວນຫຼາຍ ປະຊາຊົນສ່ວນຫຼາຍກໍບໍ່ໄດ້ມາປະດັບເຮືອນແຫຼະ ສ່ວນຫຼາຍເກັບມາກໍເປັນສິນຄ້າ.